ວ່າເຜົ່າບຣູຂອງພວກຂ້າພະເຈົ້າເນາະ ຖືວ່າມີການດຳລົງຊີວິດໄປຕາມທຳມະຊາດຫັ້ນແຫຼະ ກໍຖືວ່າຢູ່ໃນຫັ້ນ ການພັກພາອາໄສກໍແມ່ນຢູ່ເຮືອນ ຢູ່ເປັນໝວດເປັນໝູ່ເປັນກຸ່ມເປັນບ້ານ ເໝືອນກັນກັບເຜົ່າອື່ນ. ສຳລັບເຜົ່າບຣູຂອງຂ້າພະເຈົ້ານີ້ຖືສາສະໜາພຸດເປັນຕົ້ນຕໍ. ການແຕ່ງກາຍຂອງເຜົ່າບຣູຂອງຂ້າພະເຈົ້ານີ້ຖືວ່າ ໃນເບື້ອງຕົ້ນກໍແຕ່ດຶກດຳບັນກໍຖືວ່າໃສ່ເປືອກໄມ້ຫັ້ນແຫຼະ ໃນເວລານັ້ນໃສ່ເປືອກໄມ້ ເຊິ່ງເພິ່ນເອີ້ນວ່າເປືອກໜອງ ພາສາບຣູວ່າກາປິ ໃສ່ເປືອກໜອງ ຕັດເປັນໂສ້ງເປັນເສື້ອ. ຈຶ່ງຕົກມາໃນໄລຍະໜຶ່ງກໍຖືວ່າ ກໍອີງຕາມການຫັນປ່ຽນ ເພິ່ນກໍໄດ້ມີການປະດິດຄິດແຕ່ງຂຶ້ນຕັ້ງແຕ່ດຶກດຳບັນ ບັນພະບຸລຸດເພິ່ນປ່ຽນ ແລະ ມີຝ້າຍເນາະ ໄດ້ເຂັນຝ້າຍ ໄດ້ເຂັນຝ້າຍ ແລ້ວກໍເອົາຝ້າຍມາເຮັດເຄື່ອງນຸ່ງ ເຊິ່ງມີການຍ້ອມດ້ວຍເປືອກໄມ້ ແກ່ນໄມ້ເນາະ ຍ້ອມໝາກເກືອ ແລະກະແກ່ນເຂ ສ່ວນຫຼາຍນະ ມາເຮັດເຄື່ອງນຸ່ງເນາະ. ຕໍ່ມາກະໄລຍະໜຶ່ງກະຖືວ່າມັນພັດທະນາໄປອີກ ກະມີຄາມ ຄືດັ່ງເສື້ອທີ່ຂ້າພະເຈົ້ານຸ່ງໃນປັດຈຸບັນນີ້ ຖືວ່າຍ້ອມຄາມ ເຈົ້າ. ການສະແດງໃນການໃສ່ຊຸດສີແດງນັ້ນ ຖືວ່າໝາຍເຖິງໃນໄລຍະກ່ອນນະ ເປັນຄົນກຸ່ມນີ້ ເປັນຄົນທີ່ວ່າເກັ່ງກ້າສາມາດ ເປັນຜູ້ປົກປັກຮັກສາ ແລະ ປົກປ້ອງເຮືອນຊານບ້ານຊ່ອງ ແລະ ກຸ່ມຄົນຢູ່ໃນໝູ່ດຽວກັນ ເປັນຄົນທີ່ວ່າຂະຫຍັນໝັ່ນພຽນຕໍ່ໜ້າທີ່ການງານ ຕໍ່ໜ້າທີ່ວຽກງານ ໃນການສ້າງສາພັດທະນາໃນຄອບຄົວ ແລະ ຈະມີການ ມອມມຽວຫັ້ນແຫຼະ ເປີດໄປໝົດ ເຮັດໄຮ່ເຮັດນາເຮັດສວນແດ່ ອີ່ຫຍັງແດ່ນະ ເປັນອັນນັ້ນ. ການນຸ່ງຖືກະນຸ່ງຖືແບບການຕໍ່ສູ້ ວ່າຊັ້ນຊະ ເພື່ອຕໍ່ສູ້ ເພື່ອປົກປ້ອງໝູ່ຄະນະຢູ່ໃນກຸ່ມບ້ານດັ່ງກ່າວ. ສິລະປະວັນນະຄະດີດັ່ງກ່າວນັ້ນ ມັນກະມີສອງແບບເນາະ ມີສອງແບບ. ແບບອັນໜຶ່ງກະແມ່ນເວົ້າເລື່ອງການເປົ່າແຄນ ດີດພິນ ຮ້ອງລຳທຳເພງ ລົມສາວ ລົງຂວາງເຂັນຝ້າຍ ແລະ ອັນທີສອງກະແມ່ນເວົ້າເລື່ອງການໃຊ້ດ້ວຍກອງຍາວ ກອງຫ່າງ ກອງຕຸ້ມ ເພື່ອຄົບງັນໃນງານບຸນສິນກິນທານອັນໃຫຍ່ໆໃນແຕ່ລະງານ. ສະຖານທີ່ອາໄສຢູ່ນີ້ແມ່ນກຸ່ມຄົນບຣູຂອງພວກຂ້າພະເຈົ້ານີ້ແມ່ນ ມັກຈະຢູ່ບ່ອນທີ່ສູງ ເຮືອນສູງ ບໍ່ໄດ້ຢູ່ເຮືອນຕິດດິນ ຈະເປັນເຮືອນລັກສະນະເປັນຫ້າງເນາະ ເປັນຫ້າງ. ຄັນຈະເວົ້າສອງຊັ້ນ ພັດບໍ່ໄດ້ກໍ່ທັງລຸ່ມ ຈະໄດ້ມີເສົາ ແລະກະເອົາຂາຄັນແອວຂຶ້ນ ຈະມີອາໄສຢູ່. ແລະ ອັນພິເສດເດັ່ນທີ່ສຸດກໍແມ່ນເວົ້າເລື່ອງທາງຂຶ້ນເນາະ ເວົ້າເລື່ອງທາງຂຶ້ນ. ທາງຂຶ້ນນີ້ມັນຈະມີເຮືອນແຕ່ລະຫຼັງມີສອງທາງຂຶ້ນ ມີຄັນໄດສອງອັນ ເບື້ອງໜຶ່ງແມ່ນຂຶ້ນ ສຳລັບແມ່ຍິງຂຶ້ນ ເບື້ອງໜຶ່ງກັບລູກເຂີຍ ແລະ ເບື້ອງອັນໜຶ່ງອີກ ເບື້ອງທີສອງນັ້ນແມ່ນຜູ້ຊາຍ ແລະ ຢູ່ໃນເທິງເຮືອນຫັ້ນຈະມີຢູ່ສາມຫ້ອງ ຈະມີສາມຫ້ອງ ບໍ່ຫຼຸດສາມຫ້ອງໃນແຕ່ລະເຮືອນ ຫຼື ບາງເຮືອນທີ່ວ່າເຂົາມີເຫື່ອແຮງເຮັດໃຫຍ່ກະຈະຫຼາຍກວ່າຫັ້ນ ບໍ່ໄດ້ຂາດສາມຫ້ອງ ສີ່ຫ້ອງຂຶ້ນໄປເນາະ ຄືແນວນັ້ນ. ຫ້ອງໜຶ່ງກໍເປັນລູກສາວ ເປັນບ່ອນພັກພາອາໄສຂອງລູກສາວ ແລະ ຫ້ອງທີສອງກໍເປັນບ່ອນຢູ່ຂອງພໍ່ແມ່ ແລະ ກໍຫ້ອງເປິງກໍເປັນບ່ອນພັກຂອງລູກຊາຍ ທີ່ຍັງບໍ່ທັນໄດ້ສ້າງຄອບຄົວ ແມ່ນພັກຢູ່ໃນຫັ້ນ ພ້ອມທັງເປັນບ່ອນຮັບແຂກໃນບ່ອນດັ່ງກ່າວເນາະ ບ່ອນດັ່ງກ່າວ. ແລະ ທາງທີ່ຂຶ້ນ ອັນຜູ້ຊາຍຂຶ້ນນັ້ນ ຈະເປັນແຂກເປັນຜູ້ຂຶ້ນເບື້ອງນັ້ນ ຖືວ່າແຂກບໍ່ໄດ້ຂຶ້ນເບື້ອງແມ່ຍິງຂຶ້ນ ຈະຂຶ້ນເບື້ອງຜູ້ຊາຍຂຶ້ນ ຈະເປັນອັນຈຸດພິເສດຂອງບ້ານເນາະ. ເອກະລັກຕົ້ນຕໍກໍຖືວ່າໃນເມື່ອກ່ອນກໍໃສ່ກະບອງຫັ້ນແຫຼະ ເອກະລັກຕົ້ນຕໍ ເອກະລັກຂອງເຜົ່ານີ້ໃສ່ກະບອງ ໃນເວລາຄ່ຳຄືນເດືອນມືດບໍ່ເຫັນຮຸ່ງ ເພິ່ນກະນຳເອົານ້ຳມັນຢາງ ນຳເອົານ້ຳມັນຢາງມາເຮັດກະບອງ ເອົານ້ຳມັນຢາງມາປະສົມກັບຂີ້ຂອນດອກ ແລະກະນຳເອົາໃບຕອງມາຫໍ່ ມາຫຸ້ມມາຫໍ່ ເພື່ອນຳເອົາແສງສະຫວ່າງດັ່ງກ່າວ ໃຫ້ລູກໃຫ້ຫຼານໄດ້ມີໂອກາດຮຽນໜັງສື ມີການພົບປະສັງສັນກັນລະຫວ່າງເຮືອນຕໍ່ເຮືອນ ເຄີຍໄປຫຼິ້ນຫາກັນ ຫຼືວ່າຍາມເຈັບໄຂ້ໄດ້ປ່ວຍ ຍາມຄ່ຳຄືນກະອາໄສໄຕ້ກະບອງນີ້ໄປຫາໝົດຫາໝໍມາປິ່ນປົວໃນການເຈັບເປັນເອັນອຸ່ນຕ່າງໆເນາະ ເປັນແນວນັ້ນ. ອາຫານປະຈຳເຜົ່ານີ້ ກະຖືວ່າກິນປະເພດແກງເນາະ ກິນປະເພດແກງ ແກງນັ້ນມັນມີຢູ່ສາມແບບ ສາມແບບແກງເນາະ ແຕ່ເວົ້າເປັນພາສາລາວມັນມີແຕ່ສອງແບບ ແຕ່ພາສາສຸໂຂຍມັນມີຮອດສາມ ມັນມີສາມລັກສະນະທີ່ວ່າ ຄັນວ່າແກງນະຕ້ອງແມ່ນໃສ່ຢານາງ ໃສ່ເຂົ້າເບືອ ເອີ້ນວ່າແກງເນາະ ແຕ່ວ່າພາສາລາວນີ້ອາດຈະເປັນເອາະ ແຕ່ ອັນທີສອງນີ້ແມ່ນແກງແບບເອົາຢານາງມາຂະຫຍີ້ຊື່ໆ ບໍ່ໄດ້ໃສ່ເຂົ້າເບືອ ເພິ່ນເອີ້ນວ່າຕະເກາະ ເພິ່ນເອີ້ນວ່າເກຣເນາະ ຕອນນັ້ນເກຣ ທີ່ວ່າໃສ່ຢານາງ ແຕ່ບໍ່ໄດ້ໃສ່ເຂົ້າເບືອ ໃສ່ໝາກເຜັດ ຜັກ ໝີ່ ຊີຊອມຕ່າງໆ ເອີ້ນວ່າເກຣ. ກໍລະນີບໍ່ໄດ້ໃສ່ເຂົ້າເບືອ ບໍ່ໄດ້ໃສ່ຢານາງ ບາດນີ້ແກງໃສ່ໝາກເຜັດ ປາແດກ ແປ້ງນົວ ແລະ ຜັກ ໝີ່ ຊີຊອມທຳມະດາ ເອີ້ນວ່າຕະເກາະ. ເປັນສາມເນາະ ເປັນສາມ ອາຫານການກິນມີແຕ່ແນວນັ້ນສ່ວນຫຼາຍ ແລະ ທຸກມື້ນີ້ກໍເໝືອນກັນ ເຮັດກິນແບບນັ້ນ. ເລື່ອງພາສາປາກເວົ້ານີ້ຮ້ອຍເລີຍ ບໍ່ໄດ້ຢືມພາສາຄົນອື່ນມາເວົ້າ ເປັນພາສາບລູໂດຍສະເພາະ. ເຊິ່ງໃນນັ້ນເນາະ ອັນປາກົດຜົນເດັ່ນທີ່ສຸດກ່ຽວກັບພາສາປາກເວົ້ານີ້ ໃນເມື່ອກ່ອນກະເພິ່ນໃສ່ຊື່ເອີ້ນເປັນຫຼາຍເຜົ່າຫັ້ນແຫຼະ ເປັນຫົກເຜົ່າຍ່ອຍເນາະ ຊື່ເອີ້ນ ກໍແມ່ນອີງໃສ່ພາກລັດໃຫ້ການຈັດຕັ້ງເປັນຜູ້ເອີ້ນໃຫ້ ໂດຍສະເພາະກໍແມ່ນຈະເວົ້າໃຫ້ຮູ້ກໍຄື ເຜົ່າປະໂກະ, ມະກອງ, ຕຣີ, ຊ່ວຍ ແລະກະກະຕາງ ຄືຈັ່ງຊີ້ນະ ແລະຈຳນວນຫົກເຜົ່າຍ່ອຍນີ້ ກໍລ້ວນແລ້ວແຕ່ເວົ້າເປັນພາສາບລູເນາະ ອັນປາກົດຜົນເດັ່ນນະ ຄືແນວນັ້ນແຫຼະ ເປັນພາສາຂອງຕົວເອງ. ທາງດ້ານຮີດຄອງປະເພນີກໍຄືກັນ. ໃນປັດຈຸບັນເນາະ ເວົ້າໃນປັດຈຸບັນນີ້ພາກພູມໃຈຫຼາຍ ທີ່ວ່າໃນເມື່ອກ່ອນຫັ້ນຍັງບໍ່ທັນໄດ້ມີຊື່ເອີ້ນເປັນທາງການເທື່ອ ເອົາແຕ່ເພິ່ນຊິເອີ້ນໃຫ້ ເພິ່ນຊິໃຊ້ໃຫ້ ກໍແມ່ນພາກລັດເພິ່ນນັ້ນແຫຼະເປັນຜູ້ເອີ້ນໃຫ້ ເພິ່ນວ່າ ເອີ ຊຸມເຈົ້າກະຕາງເດີ ກະໂດຍກະຕາງ ຢູ່ຕໍ່ມາເພິ່ນວ່າລະວາເດີ ຊຸມເຈົ້າກະໂດຍລະວາ ແຕ່ບົດເພື່ອຊິຮອດອັນບລູນີ້ ເພິ່ນກໍວ່າ ເອີ ຊຸມເຈົ້າເປັນມະກອງເດີ ວ່າຊັ້ນ ກະໂດຍມະກອງນະ ແລະໃນສາມຊື່ເອີ້ນຫັ້ນ ໂດຍສະເພາະແມ່ນຂ້າພະເຈົ້າເອງນັ້ນ ເວົ້າເປັນພາສາບລູທັງໝົດ ຈົນກະທັ່ງມາຮອດຊ່ວງໄລຍະຫວ່າງໃດນີ້ເນາະ ເພິ່ນກໍໄດ້ຮັບຮອງໃຫ້ໝວດຂ້າພະເຈົ້າຫັ້ນ ເຊິ່ງມີຊື່ເອີ້ນຢູ່ໃນວົງກາລະຍາດແຫ່ງຊາດ ກໍສຸດແສນທີ່ດີອົກດີໃຈ ແລະພາກພູມໃຈທີ່ສຸດຫັ້ນນະ ແລະກໍພູມໃຈທີ່ສຸດທີ່ໄດ້ມາຮ່ວມງານນີ້ ບໍ່ໜ້າຄິດເລີຍວ່າຊິໄດ້ມາຮ່ວມຄືຈັ່ງຊີ້ ດີໃຈ ແລະສະແດງຄວາມຂອບອົກຂອບໃຈນຳທາງສ່ວນນີ້ ທີ່ວ່າເພິ່ນໃຫ້ໂອກາດໃຫ້ໝວດຂ້າພະເຈົ້ານັ້ນໄດ້ມີການພົບປະສັງສັນລະຫວ່າງເຜົ່າຕໍ່ເຜົ່າ ເຊິ່ງໃນທົ່ວປະເທດເຮົາທັງໝົດນັ້ນ ຖືວ່າເພິ່ນໄດ້ຮັບຮອງວ່າຢູ່ໃນ 50 ກວ່າເຜົ່າ ແຕ່ໜ້າເສຍດາຍແຕ່ບໍ່ໄດ້ພົບກັນເຖິງ 50 ງານຄັ້ງນີ້ກໍພົບກັນພຽງແຕ່ 10 ຊົນເຜົ່າ ກໍດີອົກດີໃຈທີ່ສຸດ ພູມໃຈທີ່ສຸດນະ ອາດຈະເວົ້າເປັນປະນາຍບລູເນາະ ວ່າປະນາຍບລູກໍຖືວ່າ ອໍມິດອໍມະເຮີມມາແລ້ວ ທີ່ວ່າຊຸຍເຜົ່າມູດລຸມກັນ ທີ່ວ່າເບິ່ນກົບກັນ ຈາດອຍລຸມກັນ ເປີຈູມະເນກັນ ເບິ່ນເຣາະມະເນກັນເນາະ ທີ່ວ່າເອີ້ນຈັ່ງໃດກໍຖືວ່າຊຸຍເຜົ່າ ຖືວ່າຕົວກະແທະແລ້ວໃຫ້ໃນເຊີງລະຈິດເຜົ່າ ແຕ່ໜ້າເສຍດາຍເນາະ ສະນັງອະໂລຍ ທີ່ວ່າຕະກົບກັນນິກຸນະ ຕະກົບກັນນິກຸເຜົ່າ ເພາະວ່າແຕ່ກົບແຕ່ມະຈິດເຜົ່າເນາະ ແຕ່ກະຊ່ຳໃນກະຖືວ່າ ໂອ້ ອໍມິດອໍມະເຮີມ ກົບມິດກົບມະເຮີມໜຶ່ງນາວ ທີ່ວ່ານາວອອນເບິ່ນກິນຍາບລູຍະ ແລະເບິ່ນກົບກັນເນາະ ແລະກະແຕ່ລະເຜົ່າກໍເບິ່ນກົບເບິ່ນພົບປະສັງສັນກັນເນາະ. ພາກສ່ວນທີ່ຈຳລອງຄືນວິຖີຊີວິດນີ້ກໍບໍ່ໝາຍຄວາມວ່າຢາກໃຫ້ລູກໆຫຼານໆນັ້ນ ຊິພາກັນກັບຄືນເອົາຄວາຍໄປໄຖນາກໍບໍ່ແມ່ນດອກ ແລະກໍຊິພາກັນກັບຄືນເຮັດຄືເກົ່າເບິດ ແລະອັນນັ້ນກໍບໍ່ແມ່ນ ຢາກໃຫ້ລູກໆຫຼານໆນັ້ນຮູ້ຈັກວ່າການດຳລົງຊີວິດປູ່ຍ່າຕາທວດໃນເມື່ອກ່ອນວ່າເພິ່ນມີຄວາມທຸກຍາກສ່ຳໃດ ຄວາມລຳບາກສ່ຳໃດ ແລະໃຫ້ລູກຫຼານຫັ້ນມີການສົມທຽບ ແລະຮອດຍຸກສະໄໝໃນນີ້ນັ້ນ ເຮັດອັນໃດເຮົາຈຶ່ງມີຢູ່ມີກິນຄືກັນກັບເຜົ່າອື່ນໆ ລູກຫຼານທີ່ວ່າເກີດໃໝ່ໃຫຍ່ລຸນກະໃຫ້ມີການສືບທອດຕໍ່ໆກັນໄປ ເພື່ອຢາກອະນຸລັກຮັກສາກ່ຽວກັບຮີດຄອງ ແລະປະເພນີ ແລະວັດທະນະທຳດັ່ງກ່າວ.